ສະບາຍດີ, ມື້ນີ້ໂອລາຈະມາແບ່ງປັນກ່ຽວກັບຄວາມສະດວກສະບາຍທາງດ້ານການເງິນ ທີ່ວ່າ Unitel ເພິ່ນເຮັດຂຶ້ນມາ. ພວກເຮົາສາມາດມີເງິນເກັບເນາະ ຢູ່ໃນມືຖືໄດ້ເນາະ ໂດຍທີ່ວ່າບໍ່ຕ້ອງໄປທີ່ທະນາຄານ ແລະ ກໍຍັງເປັນອີກຊ່ອງທາງໜຶ່ງທີ່ວ່າດີໄດ໋ ເຊິ່ງພວກເຮົາຈະມີກະເປົາເງິນຂອງຕົວເອງຢູ່ໃນໂທລະສັບມືຖື. ແອັບໂຕນີ້ຊື່ວ່າ YooMoney ເຊິ່ງໂອລາຊິລອງເຮັດເບິ່ງເດີ ແລະ ຊິມາເລົ່າໃຫ້ຟັງ. ເຊິ່ງບໍລິການນີ້ກຳລັງຮິດຮອດກັນຢູ່ເນາະ, ສຳລັບຜູ້ໃດທີ່ວ່າມີເບີ Unitel ກໍສາມາດລົງທະບຽນໄດ້ເລີຍ. ກໍເປັນການບໍລິການທາງດ້ານການເງິນ, ບໍ່ວ່າຈະເປັນການຝາກ, ການຖອນ, ເຮົາເຂົ້າໂຫຼດແອັບ, ລົງທະບຽນ, ຂຽນຊື່, ວັນເດືອນປີເກີດ, ບັດປະຈຳໂຕ ແລະ ກໍເລືອກບໍລິການທີ່ເຮົາຕ້ອງການໃຊ້. ນີ້ໂອລາ register ແລ້ວເນາະ ກະຊິໂອນເງິນໄປໃຫ້ລຸງ. ມີແອັບແລ້ວນີ້ ມັນສະດວກວ່ອງໄວ. ສຳລັບໂທລະສັບໃດທີ່ວ່າຍັງບໍ່ມີແອັບ ເຮົາສາມາດ ເອີ້ນວ່າໃຊ້ຜ່ານ USSD ພິມຄຳວ່າ *999 ແລ້ວກະສີ່ຫຼ່ຽມ ໂທອອກ. ນີ້ກຳລັງລອງເຮັດ. ໂຕນີ້ກະບໍ່ຈຳເປັນຕ້ອງມີອິນເຕີເນັດ ເຮົາກະສາມາດ register ໄດ້ ສາມາດນຳໃຊ້ທຸລະກຳທາງດ້ານການເງິນຂອງຕົວເອງໄດ້ເນາະ, ກະຄືເປັນທະນາຄານນ້ອຍໆໂຕໜຶ່ງ. ສະດວກວ່ອງໄວເນາະ, ສາມາດເຂົ້າໄປທີ່ສາຂາທີ່ມີໂລໂກ້ໂຕນີ້ ເຮົາຊິໂອນໃຫ້ກັບອີກຝ່າຍໜຶ່ງທີ່ວ່າເຮົາຕ້ອງການໂອນ, ເຂົາເຈົ້າກໍສາມາດເຂົ້າໄປໜ່ວຍບໍລິການຢູ່ໄດ້ທຸກໆບ່ອນເລີຍເນາະ, ທຸກສາຂາຂອງ Unitel ທີ່ວ່າມີໂລໂກ້ YooMoney. ດຽວເຮົາຊິເອົາເງິນໄປຝາກເບິ່ງ. ປີໃໝ່ໃກ້ຊິຮອດແລ້ວເນາະ, ຫຼາຍຄົນກະຊິມີການໃຊ້ທຸລະກຳທາງດ້ານການເງິນຫຼາຍ, ລອງໃຊ້ບໍລິການນີ້ເບິ່ງເນາະ. ດຽວເຮົາໄປ Unitel ນຳກັນ. ມື້ນີ້ໂອລາກັບມາສູ່ Unitel, ມື້ນີ້ຊິມາລອງໂອນເງິນໃຫ້ລຸງເບິ່ງ. ໂອເຄ ໂອນແລ້ວເນາະ, ໂອນໄປຫາລຸງແລ້ວ. ຂັ້ນຕອນແມ່ນເພິ່ນຊິສົ່ງຕົວເລກເນາະ, ລະຫັດຕົວເລກຫາໂຕປາຍທາງ, ເຮົາກໍມີແຕ່ສົ່ງ SMS ນະ ບອກຄົນທີ່ວ່າເຮົາສົ່ງເງິນໃຫ້ ໃຫ້ເພິ່ນໄປຮັບເອົາຢູ່ທີ່ສູນບໍລິການທີ່ແບບວ່າ ມີເຄື່ອງໝາຍແນວນີ້ YooMoney ງ່າຍໆເນາະ, ເປັນບໍລິການທີ່ວ່າຮອດຮິດໃນປັດຈຸບັນນີ້. ໂອເຄ ໝົດເທົ່ານີ້ເດີ.